ພີ່ນ້ອງເອີຍ ຕໍ່ຈາກ EP ທີ່ແລ້ວ ເມື່ອກີ້ແບັດໝົດ ພີ່ນ້ອງເອີຍ. ເປັນຈັ່ງໃດ ເປັນຫຍັງມາ? ນີ້ລົມໝົດນີ້ນະ ເປື້ອນໝົດນີ້ນະ. ມັນຕົກຢູ່ນີ້. ສູບແມ່ນຫຍັງ? ສູບມາສູບລົດ. ສູບລົດ ແລ້ວລົດມັນຄືບໍ່ແຫ້ວ ຍັງວ່າໄປເອົາໄປຊື້ສູບຕະຫຼອດ. ບໍ່ຊື້ມາໄວ້. ມາໄວ້ເຮັດຈັ່ງໃດ? ລາຄາເທົ່າໃດຫັ້ນນະ? 400,000 ປາຍ. 400,000 ປາຍນະ ເອົາໄປຊື້ຂອງກິນໄດ້ບັກຫຼາຍແລ້ວເນາະ. ໄປຊື້ຢູ່ໃສ? ໄປຫຍັງໂພນສະອາດບັກໄກໆ ໄປຫຍັງລະບໍ່ບອກກັນ? ໄປໃສບອກ ບອກກັນແດ່ ສາວລີກໍຈົນຖາມຫາ. ກ່ອງສູບ 400,000 ປາຍ ຍັງບໍ່ຊື້ລຸ້ນ 10-20 ພັນມັນກໍມີ ຢູ່ຮ້ານຈີນບ້ານເຮົາກໍຫາກມີບັກຫຼາຍ. ໄປມື້ນີ້ນ້ອງກໍບໍ່ໄດ້ບອກສາວລີອີກບໍ? ກໍບອກລະວ່າ ນ້ອງບອກລະ. ນ້ອງບອກຢູ່ໃສ? ບອກບໍ? ຕົວະອ້າຍ ເຂົາບໍ່ບອກ. ບອກດີໆ ເວົ້າດີໆ ຊິຕົວະກັນ. ເວົ້າດີໆ ເວົ້າດີໆ ອ້າຍ ນ້ອງໄປລະວ່າ. ແລ້ວບັດນີ້ຫັ້ນ ນ້ອງຊິໄປໃສ? ຄັນວ່ານ້ອງໄປໄກນະ ນ້ອງຕ້ອງໂທບອກອ້າຍແມ່ນ້ອງ ອ້າຍຮັບຜິດຊອບຢູ່ນີ້ເດ້. ບາດໜຶ່ງລົດເປັນຫຍັງໄປນີ້ ອ້າຍໄດ້ຮັບຜິດຊອບເດ້ນ້ອງເອີຍ. ນ້ອງໄປຂີ່ລົດລົ້ມຊີ້ນະ ເຂົາຖາມວ່າລົດໃຜ? ເກີດວ່າຂີ່ລົດໄປຕຳຜູ້ອື່ນນີ້ ເກີດເຂົາຕາຍເດ້ນ້ອງ ເຂົາຖາມອ້າຍພີ້ເດ້ ເຈົ້າຂອງລົດພີ້ກໍ. ນ້ອງຊິໄປໃສ? ນ້ອງກໍບໍ່ເຄີຍບອກອ້າຍຈັກເທື່ອ ຈອບແຕ່ອ້າຍບໍ່ຢູ່ແລ້ວກໍແມ່ນລິບໄປ. ແນ່ ຄັນຖາມອ້າຍນະ ອ້າຍກໍບໍ່ໃຫ້ຊື້ຢູ່ແລ້ວ ກ່ອງສູບນະ 400,000 ປາຍ ເອົາໄວ້ຊື້ເຂົ້າຊື້ນ້ຳຊື້ນັ້ນກິນພຸ້ນນະ. ຄົນເຮົາບັກຫຼາຍ ເປັນຊິມາຫຍັງຊະນີ້? ປາດໂທ້ ເຮັດຊະນີ້ ມັນຊິລອດຢູ່ຫວາແບບນີ້? ມື້ເຊົ້ານີ້ກໍບອກໃຫ້ອະນາໄມ ກໍບໍ່ອະນາໄມ ກັບມາຍັງຄືເກົ່າ. ບໍ່ມີ ຂໍຈຸໜຶ່ງເຂົາມາ ມາຊ່ວຍເອົາອຸດົມຫັ້ນ. ອ້າຍບອກໃຫ້ຢູ່ເຮືອນຖ້າແຂກເຂົ້າມານະ ບັກຫຼາຍໆ ເຂົ້າມາມອບຂອງມອບເຄື່ອງນະ. ອ້າຍກໍເລີຍເອົາມາເປັນຕົວແທນອ້າຍ ເວລາອ້າຍບໍ່ຢູ່. ອັນນີ້ອ້າຍບໍ່ຢູ່ຍາມໃດກໍເປັນໂອກາດອອກໄປຕະຫຼອດ ເຮັດແນວໃດແນວນີ້ນະ? ຕາຍ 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 ມີເງິນບໍ່ແມ່ນຊິຊື້ ອັນໃດກໍຊື້ໄດ້. ກ່ອງສູບອັນນີ້ນະ ເຂົາຊື້ສູບລົດໃຫຍ່ພຸ້ນນະ. ຂະໜາດອ້າຍລົດໃຫຍ່ ອ້າຍກໍຍັງບໍ່ຊື້. ກ່ອງສູບລຸ້ນ 50 ພັນມັນກໍໃຊ້ໄດ້ແລ້ວດຽວນີ້ນະ. ລຸ້ນລະແສນມັນກໍໃຊ້ໄດ້ແລ້ວ ສູບລົດຈັກຊື່ໆ. ໂພນສະອາດນະ ໄປບໍ່ແມ່ນນ້ອຍໆ ບັກໄກໆ. ໄດ້ເງິນງວດນີ້ແລ້ວຈັ່ງຊີ້ສາ ອ້າຍຊິບໍລິຫານເອງ. ອ້າຍຊິບໍ່ໃຫ້ພວກນ້ອງຈັບແຫຼະ. ໂດຍກໍໄດ້. ອອກຕະຫຼາດອ້າຍອອກເອງ ອ້າຍບໍ່ໃຫ້ພວກນ້ອງອອກ. ແລ້ວລົດອ້າຍກໍຊິບໍ່ໃຫ້ໃຊ້ແຫຼະ ເພາະດຽວນີ້ເຈົ້າຂອງອັນຜູ້ເພິ່ນຊື້ຫັ້ນເພິ່ນທວງມາແລ້ວ. ລົດຫັ້ນໝຸ່ນຫຼາຍ ໂກບແຕກເບິດດຽວນີ້ນະ. ແລ້ວນ້ອງກໍອອກໄປໃສ ນ້ອງກໍບໍ່ເຄີຍບອກອ້າຍ. ອ້າຍຂໍຄືນກະແຈລົດນະ ອ້າຍບໍ່ໃຫ້ນ້ອງໃຊ້. ບາດໜຶ່ງ ເຊົ້ານີ້ກໍບໍ່ໄດ້ຕິດ. ບາດໜຶ່ງອ້າຍຢ້ານບໍ່ແມ່ນຫຍັງນ້ອງ ນ້ອງໄປມື້ນີ້ນະ ບັກໄກໆ ໂພນສະອາດພຸ້ນນະ ພີ່ນ້ອງເອີຍເນາະ ບ່ອນທີ່ເຮົາມັກເຄີຍອອກຕະຫຼາດ. ລົດໃຫຍ່ເຮົາຈຶ່ງໄປ ເພາະມັນໄກນະ. ເກີດໄປຕຳຄົນຕາຍເດ້. ເກີດ ດຽວນີ້ເວົ້າເລື່ອງອັນລົມຫັ້ນກໍທຳມະດາຢູ່ແລ້ວ ລົມຕະຫຼອດ. ບໍ່ມີແຫຼະຊິບໍ່ລົມນະ. ສະນັ້ນມັນເປັນຄົນບໍ່ປົກກະຕິຄືກັບຄົນອື່ນ ມັນຮັກສາພາຫະນະບໍ່ໄດ້. ສະນັ້ນອ້າຍຊິຂໍຍຶດຄືນເດີ ອ້າຍຈະບໍ່ໃຫ້ໃຊ້ເດີ. ໂດຍ. ຢາກໄດ້ຫຍັງລະບອກອ້າຍ ອ້າຍຊິເອົາລົດໃຫຍ່ພາຂີ່ໄປ. ບາດນີ້ອ້າຍຈະ ອ້າຍເວົ້າຈັ່ງຊີ້ໄດ໋ ເພາະອ້າຍຫ່ວງຊັບສິນທີ່ວ່າ FC ເພິ່ນມອບໃຫ້. ອັນນີ້ລົດທີ່ອັນແມ່ເຈນໄດ້ເພິ່ນມອບໃຫ້ອ້າຍນະ ອ້າຍມາມອບໃຫ້ນ້ອງແລ້ວ ມາເບິ່ງແລ້ວນ້ອງດູແລບໍ່ໄດ້ ອ້າຍກໍຊິບໍ່ມອບ. ອ້າຍບັນຊາຕົວເອງມາແຕ່ກີ້ ອ້າຍກໍບໍ່ເປັນຫຍັງ. ຄັນພວກນ້ອງຢາກກິນຫຍັງລະບອກອ້າຍ. ຄັນຄືເປັນແນວນີ້ນະ ອ້າຍປ່ອຍໃຫ້ນ້ອງນີ້ນຳພາເຂົານີ້ບໍ່ໄດ້ດອກ. ອ້າຍເວົ້າຄວາມຈິງເລີຍ ບໍ່ໄດ້ ບໍ່ລອດ ບໍ່ລອດແທ້ໆ ບໍ່ເກີດດອກ. ຄັນມັນຍາກຫຼາຍ ອ້າຍກໍຊິບັນຊາຜູ້ດຽວເດ້ນ້ອງ. ອັນນີ້ບໍ່ແມ່ນອ້າຍ ບໍ່ແມ່ນອ້າຍຄຸມ ທຸກຢ່າງນະ ຄິດແຕ່ວ່າສຳມະໂນຄົວຍັງບໍ່ທັນມີນະ. ເຮົາ ຮົາເຮັດແບບມະລຸຍຸຍະນີ້ບໍ່ໄດ້. ຕັ້ງແຕ່ເຊົ້າມື້ນີ້ອ້າຍຄຽດໃຫ້ນ້ອງເດ້ ບອກໃຫ້ເຮັດວຽກຕັ້ງແຕ່ເຊົ້າ ບອກໃຫ້ອະນາໄມຊື່ໆ ຖ້າຄັນແທກ ຄັນເທິງເພິ່ນຊິມາຢາມ ມາເບິ່ງການພັດທະນາເຮົາ. ຈຸດໜຶ່ງເຂົາມາອ້າຍ ແລ້ວຈຸດໜຶ່ງເຂົາເມືອ ຈຸດໜຶ່ງເຂົາມາ ແລ້ວຈຸດໜຶ່ງເຂົາເມືອ ແລ້ວຈຸດໜຶ່ງເຂົາມາ. ແມ່ນແຫຼະ ແຂກເຂົາມາຢາມເຮົາ ເຮົາເປັນຄົນທີ່ ແຂກ ໂອ້ ເຂົາເຂົ້າມາຊ່ວຍເຫຼືອຕິກໆນະ ດຽວນີ້ນະ. ອ້າຍເຮັດສ້າງໃຫ້ພວກນ້ອງສ່ຳນີ້ ແລ້ວພວກນ້ອງບໍ່ພັດທະນາ ແລ້ວກະອ້າຍກະຊິພັດທະນາຕົວເອງແຫຼະ. ອ້າຍບໍ່ກັງຕໍ່ຜູ້ອື່ນດອກ. ເຂົາຢູ່ປ່ານະ ເປັນປີສອງປີ ອ້າຍຍັງອອກມາໄດ້ຜູ້ດຽວ ໂດຍທີ່ບໍ່ມີໃຜຊ່ວຍອ້າຍ ນອກຈາກ FC. ແລ້ວບັດນີ້ເອົານ້ອງມາ ສຳເຮັດມາຍຸມາຍະ. ມື້ນີ້ນີ້ ສາວລີລາວກະຄຽດມື້ກີ້ນະ. ອ້າຍອີໄລໄປໃສມານີ້ ຊິປິດຮູບບັດໜຶ່ງກ່ອນ ໄປໃສກໍບໍ່ບອກ ໂທຫາກໍບໍ່ຮັບ. ບໍ່ໄດ້ແລ້ວນ້ອງເອີຍ ບໍ່ໄດ້ແທ້ໆ ອ້າຍບໍ່ໄຫວນ້ອງ. ນ້ອງຊິວ່າອ້າຍໃຈດຳກໍຢ່າ ເຄື່ອງຂອງນີ້ຂອງ FC ຝາກໃຫ້ອ້າຍ ບໍ່ແມ່ນຝາກໃຫ້ນ້ອງເດ້. ຄັນນ້ອງນຳໃຊ້ໄດ້ດີ ອ້າຍກໍຊິມອບໃຫ້ນ້ອງ ແຕ່ອັນນີ້ນ້ອງນຳໃຊ້ບໍ່ໄດ້. ໄປເບິ່ງແມະ ກົບແຕກໝົດ ລົ້ມຕະຫຼອດ. ອ້າຍກໍບໍ່ໄດ້ລະນະ. ຢ່າສູ່ວ່າອ້າຍວ່າຊັ້ນວ່າຊີ້ເດີ. ອ້າຍຂໍຄືນເດີ ກະແຈລົດເດີ. ຄັນມີວຽກງານທີ່ຈຳເປັນລະ ອ້າຍຈຶ່ງຊິໃຫ້ໃຊ້. ຄັນອ້າຍບອກໃຫ້ໄປລະຈຶ່ງໄປ. ຄັນວ່າຢາກກິນເຂົ້າຢາກກິນນ້ຳ ອ້າຍກໍບໍ່ໃຫ້ຂາດ. ເລື່ອງຂອງກິນນີ້ ຄັນຂາດລະພວກນ້ອງບອກອ້າຍເລີຍ ອ້າຍຊິເປັນຜູ້ແລ່ນອອກໄປໃຫ້. ລົດຈັກປານນີ້ ອ້າຍຊິແລ່ນໄປ. ໂດຍ. ໃຫ້ນ້ອງເຂົ້າໃຈອ້າຍເດີ. ບໍ່ແມ່ນອ້າຍຈຳກັດຮັດແຄບ ເພາະອ້າຍຢາກໃຫ້ທຸກຢ່າງມັນດີຂຶ້ນ ແຕ່ມັນເປັນແນວນີ້ ມັນເລີ່ມຊິກະຈາຍໄປຕິກໆລະ ເລີ່ມບໍ່ນັບຖື ເລີ່ມບໍ່ມີບົດມີບາດຫຍັງລະ. ນ້ອງເປັນ FC ທັງທີ່ວ່ານ້ອງນະ ຈະເຂົ້າມານີ້ ນ້ອງກໍຮູ້ທຸກຢ່າງ ນ້ອງກໍຕິດຕາມອ້າຍທຸກຢ່າງ ແລ້ວນ້ອງກໍເຫັນຄວາມບຸກບືນຂອງອ້າຍ ແຕ່ວ່າມາຮອດນີ້ນີ້ນ້ອງ ທຸກຢ່າງນີ້ ມື້ຄືນນີ້ ຄືນນີ້ອ້າຍນອນບໍ່ຫຼັບແລ້ວ ຄັນເປັນແນວນີ້ນະ. ອ້າຍມີແນວຄິດລະ ອ້າຍນອນບໍ່ຫຼັບແລ້ວແນວນີ້. ອ້າຍຮັກທຸກຄົນ ຮັກທຸກຄົນ ແຕ່ວ່າທຸກຄົນກໍຮັກອ້າຍແດ່. ນ້ອງຄິດວ່າເລື່ອງທຳມະດາຕິ ນ້ອງໄປໂພນສະອາດນະ ນ້ອງບໍ່ບອກອ້າຍນະ. ໄລຍະທາງນ້ອງວ່າຈັກກິໂລ ໄປຈັກເປັນຊົ່ວໂມງພຸ້ນລະຈຶ່ງຮອດ ຄັນມັນຄ່ອຍຂີ່ລົດຈັກໄປນະ ໄປກັບ. ຂະໜາດອ້າຍລົດໃຫຍ່ ອ້າຍກໍຍັງຮອດເປັນຊົ່ວໂມງ. ວ່າບໍ່ໄດ້ ບາງເທື່ອຄົນຂີ່ໄວຂີ່ຊ້າ ແຕ່ວ່າຍອມຮັບວ່າໄກ ພີ່ນ້ອງເອີຍ. ອັນນີ້ອ້າຍເປັນຫ່ວງ ບໍ່ເປັນຫຍັງດອກ ຢ້ານນ້ອງຊິໄປຕຳ ໄປເກີດອຸບັດຕິເຫດ. ນ້ອງກໍແຮງບໍ່ປົກກະຕິ ມື້ໜຶ່ງເຂົາຂີ່ລົດມາຊົນນ້ອງເດ້ ຕາຍເລີຍນ້ອງເອີຍ. ມື້ໜຶ່ງນ້ອງຕາຍໄປ ແລ້ວຜູ້ໃດເອົາສາວລີກໍຈະວ່າ ຫຶ ເຫັນບໍ່ ໄປເອົາຄົນປ່າ ຜູ້ໃດເອົາມັນກະເຂັດກະຂວາງກະຕາຍ ໝົດເລື່ອງເລີຍ. ສາວລີບໍ່ມີຜູ້ໃດຈະເອົາອີກ. ຄັນວ່າ ໂອ້ ຢູ່ນຳໄດ້ກໍຢູ່ນຳແບບດີໆ ຄັນວ່າຢູ່ນຳບໍ່ໄດ້ກໍແມ່ນໄປກັນແບບດີໆ ໄປກັນແບບມີການຈັດຕັ້ງ. ຈັ່ງຊັ້ນເດ້ ອ້າຍບໍ່ໄດ້ບັງຄັບ. ໂດຍ. ໃຫ້ນ້ອງຄິດດີໆ ວຽກງານນີ້ ຕໍ່ໄປນີ້ ອ້າຍຊິໄດ້ຈ້າງຄົນມາ. ບໍ່ນຶກວ່າ ບໍ່ແມ່ນວ່າເຫັນອ້າຍຈ້າງຄົນມາເຮັດວຽກນີ້ ອ້າຍຊິເສຍຄ່າເງິນເດືອນ ແລ້ວນ້ອງຊິບໍ່ເຮັດນຳກໍບໍ່ໄດ້ ນ້ອງກິນຢູ່ນີ້. ບໍ່ໄດ້ ເຮັດມັນແລ້ວ. ນ້ອງຕ້ອງເຮັດເພື່ອ ຄັນວ່ານ້ອງຄິດວ່າ ເຮັດເພື່ອເຮົາ ເພື່ອອະນາຄົດຂອງເຮົາ ບໍ່ໄດ້ເງິນກໍຢ່າ ເຮົາກໍມີຢູ່ມີກິນແລ້ວເດ້ ມີເຂົ້າມີນ້ຳ ມີທຸກຢ່າງ ກິນນີ້ ໃຫ້ຄິດເປັນເຄື່ອງຂອງເຮືອນຕົວເອງ. ອ້າຍເອົາຄົນອື່ນມາ ອ້າຍຈ້າງເດ້ ຈ້າງນີ້ ອ້າຍຈະເວົ້າເປັນໂມງເປັນເວລາເດ້ ເຮັດວຽກນະ. ຄືພວກນ້ອງ ອ້າຍບໍ່ເຄີຍເວົ້າ ພວກນ້ອງພ້ອມຍາມໃດພວກນ້ອງເຮັດ. ແໜ ໂນນາໂນ. ໄປ ບັດນີ້ບອກກັນແດ່ ບັດນີ້ນະ. ໂດຍ. ແລ້ວບໍ່ຫ້າມ ບໍ່ໃຫ້ຕົວະກັນ ຄັນຊິຢູ່ນຳກັນໄດ້ນະ ບໍ່ໃຫ້ຕົວະກັນ ຕ້ອງຊື່ສັດຈິງໃຈຕໍ່ກັນ. ລີ ບັດນີ້ເງິນມາເດີ ກຽມປຶ້ມຜູ້ລະຫົວເດີ. ອັນນີ້ກໍຄືວ່າເວົ້າຊື່ໆ ອັນນີ້ກຽມໄວ້ ເງິນມອບແຕ່ລະເທື່ອນີ້ ເພິ່ນມອບແລ້ວນີ້ ມອບໃຫ້ເອື້ອຍນົກໄວ້ເດີ. ແລ້ວເອື້ອຍນົກ ແລ້ວກໍມາຈົດປຶ້ມໄວ້ນຳກັນ. ອ້າຍຈະບໍ່ເສຍແມ່ນແຕ່ກີບໜຶ່ງ. ການບໍລິຫານຢາກກິນຫຍັງລະບອກອ້າຍ ອ້າຍຊິອອກຊື້ໃຫ້ ເຮັດ ອ້າຍ ຢາກກິນຫຍັງນ້ອງກໍຊິບອກອ້າຍ ໄປນຳ. ເຮັດແບບນີ້ບໍ່ໄດ້ ຟຸມເຟືອຍໂພດ. ແບບນີ້ກໍບໍ່ໄດ້ອ້າຍ. ບໍ່ສົນໃຈອ້າຍ. ຟຸມເຟືອຍໂພດນ້ອງ. ຄິດວ່າກ່ອງສູບມັນບໍ່ໄດ້ສຳຄັນຈັກໜ້ອຍເນາະ ຫຼືວ່າສຳຄັນ? ຄັນວ່າໃຊ້ນີ້ສຳຄັນ ແຕ່ວ່ານ້ອງຊື້ລາຄາເກີນຕົວລະ ຕັ້ງ 400,000 ນ້ອງເອີຍ. ຊື້ປາດຸກມາໄດ້ຈັກໂລນ້ອງວ່າ? ໂລໜຶ່ງ 50 ພັນ 5 4 20 5 3 6 30 5 7 15 8 40 ໄດ້ປາດຸກ 8 ໂລ. 8 ໂລນີ້ເຮົາຈະກິນໄດ້ຢູ່ ນ້ອງວ່າຈັກມື້? ດຽວນີ້ເຂົາມາແຮກຫຼາຍຄົນ ອ້າຍລະມາແຮກວ່າຈຸຜູ້ຊາຍໄປໝົດ ຄົນບໍ່ຢູ່. ເຂົາຊິມາມອບເຄື່ອງໄດ໋ມື້ແລງນີ້ ຫຼາຍຈຸໃດ໋ ເຂົາໂທຫາອ້າຍນະ ຫຼາຍຈຸ ບໍ່ມີຜູ້ໃດຢູ່ ເຂົາກໍບໍ່ມອບ. ນ້ອງອັນ ນ້ອງຮັບກໍບໍ່ຮັບຕິດ ເຂົາບໍ່ຮັບ. ແລ້ວບັດນີ້ອັນມື້ກີ້ນີ້ເຂົາເຂົ້າມາມອບ ມີຫຍັງແດ່? ມີຈຸໜຶ່ງມອບນະ ມອບອັນພໍ່ຈັນຫັ້ນ. ບັກຈັນຫັ້ນ ເຂົາທອດເອົາເງິນ. ເຂົາວ່າເຊາະຫາຜູ້ຊາຍບໍ່ຢູ່. ເຂົາບໍ່ໄດ້ມອບ ເຂົາກັບແລ້ວ. ແນວນັ້ນ ຫຼາຍອ້າຍ. ໂອ້ ແມ່ ຫຼາຍ ຕໍ່ໜຶ່ງກໍຫຼາຍ. ແລ້ວເຂົາບໍ່ໄດ້ມອບຊ້ຳ. ເຂົາບໍ່ມອບ ເຂົາມາຢາມ. ບ່າວບຸນນຳກໍມີວຽກແດ່ ມື້ນີ້ກໍໄດ້ໄປເຊັນອັນ ເຊັນມອບລົດໃຫ້ເມຍເກົ່າ ເພາະວ່າລົດລີໂວຄັນທີ່ຢູ່ນຳເມຍເກົ່າຫັ້ນ ບ່າວບຸນນຳໄດ້ມອບໃຫ້ນ້ອງເທບເນາະ ແລ້ວກໍອອກຊື່ບ່າວບຸນນຳ ແຕ່ບໍ່ໄດ້ເຊັນໃບມອບສິດ ແຕ່ມື້ນີ້ກໍໄດ້ໄປເຊັນໃບມອບສິດກັບນາງນົກເນາະ ກັບລູກບຸນມີ ກັບອັນນ້ອງນົກ ກໍຖືສຳເລັດ. ກັບມາແລ້ວກໍໄດ້ຍິນນ້ອງເພິ່ນຮ້ອງໃສ່ ພີ່ນ້ອງເອີຍ ບ່າວບຸນນຳກໍເມື່ອຍ ເມື່ອຍທັງກາຍເມື່ອຍທັງໃຈ ພີ່ນ້ອງເອີຍ. ຖ້າເປັນແນວນີ້ ອ້າຍຊິບໍ່ໃຫ້ບໍລິຫານແຫຼະ ອ້າຍບໍລິຫານເອງໄດ້ ເລື່ອງເງິນນະເດີ. ໄດ້ມາເທົ່າໃດ ອ້າຍຊິບໍ່ໃຫ້ນ້ອງຈັບ ອ້າຍຊິຈັບ ອ້າຍຈະກຳກັບເອງ. ອ້າຍຄົນຊື່ຕົງຢູ່ດອກ ນ້ອງບໍ່ຕ້ອງຄິດວ່າອ້າຍຊິໂກງເລື່ອງເງິນສ່ຳນີ້. ເງິນຢູທູບອ້າຍນະ ມັນໄດ້ພໍກຸ້ມຢູ່ກຸ້ມກິນຄອບຄົວອ້າຍແລ້ວ ອ້າຍບໍ່ຫວັງເອົາເງິນແບບນີ້ມາກິນ. ນ້ອງບໍ່ຕ້ອງສົງໄສອີກ. ແຕ່ສິ່ງທີ່ສຳຄັນກໍຄືວ່າຕ້ອງມີບິກມີປຶ້ມຈົດນຳກັນ ຕົວເລກມີເທົ່າໃດ. ມື້ວານນີ້ໄດ້ 400,000 ແມ່ນບໍ່? ໄດ້ບວກໃສ່ຕົວເກົ່າຫັ້ນ ແລ້ວມື້ເຊົ້ານີ້ເຂົາມອບຫັ້ນ 250,000 ມື້ຊ່ວຍນີ້ແມ່ນບໍ່? 250,000 ນີ້ກະໃຫ້ສາວລີ 50 ຢູ່ນຳເອື້ອຍນົກຫັ້ນ 200,000 ກໍຊິໄດ້ບວກເຂົ້າກັນ. ແນວນັ້ນເດ້ນ້ອງເອີຍ ໃຫ້ນ້ອງພະຍາຍາມເດີ. ກໍບໍ່ໄດ້ບອກ ຮັກໂທ ອ້າຍຮັກໂທຕິດ ເຂົາບໍ່ຮັບ ຮັບສາຍ ນ້ອງຮັບສາມເທື່ອແລ້ວ ເຂົາມາຫຼິ້ນເຕັມຢູ່ນີ້. ນີ້ແຫຼະ ບັດນີ້ນະ ອ້າຍບອກໃຫ້ເພິ່ນໃຊ້ແລ້ວລົດນະ ຄັນໃຊ້ກໍໃຊ້ໃນສິ່ງທີ່ຈຳເປັນ ຄັນອ້າຍບອກໃຫ້ໄປແລ້ວຈຶ່ງໄປ ບັດນີ້ນະ ປະໂພດແລ້ວມັນພຽງຄືແຂ້ວເຕົ່າ ບໍ່ໄດ້ລະແນວນີ້ນະ. ຊິໄປໃສຕ້ອງບອກກັນເດ້ ເຮົາຄອບຄົວດຽວກັນລະ ແລ້ວກໍບໍ່ຕ້ອງຜິດກັນອີກ. ອ້າຍບໍ່ຢ້ານຫຍັງ ຢ້ານສາວລີນະ. ຄັນວ່າເກີດແນວສິ່ງທີ່ບໍ່ດີທີ່ລາວບໍ່ມັກລາວໜີເດ້ ອ້າຍສ້າງແຜນທຸກຢ່າງນີ້ ແມ່ນໃຜຊິຮັບຜິດຊອບ? ສາວລີຄືກັນ ນ້ອງມີຫຍັງລະບອກອ້າຍເດີ ນ້ອງບໍ່ຕ້ອງຢ້ານ. ເຮົານະຮູ້ກັນມາແຕ່ຢູ່ໃນປ່າພຸ້ນເຮົານະ ຕອນທີ່ພວກເຮົາບໍ່ຮູ້ຈັກກັນ ນັບແຕ່ມື້ທີໜຶ່ງຈົນຮອດປັດຈຸບັນນີ້ ເຮົາຜ່ານຜ່າອຸປະສັກທຸກຢ່າງ ຄົນຊິເວົ້າຫຍັງເຮົາກໍຜ່ານມາໝົດໄດ້. ຜູ້ໃດຊິຕົວະ ຜູ້ໃດຊິເວົ້າແນວໃດ ພວກເຮົາກໍສອງຄົນ ສອງອ້າຍນ້ອງເຮົາຜ່ານມັນມາໄດ້. ໃຜຊິເວົ້າແນວບໍ່ດີກໍຢ່າ ເຂົາເອີ້ນຂຶ້ນໄປເຮັດບົດບັນທຶກຢູ່ເມືອງ ນ້ອງກໍໄປແມ່ນບໍ່? ຈອມກໍໄປ. ຕອນອ້າຍຈູງແຂນນ້ອງຂ້າມລົດ ອັນທາງລົດໄປຂຶ້ນລົດຢູ່ພຸ້ນນະ ໄປນຳເອື້ອຍນົກນະ ເຮົາກໍໄປລົງລາຍເຊັນນຳກັນ. ພວກອ້າຍປານນັ້ນເດ້ນ້ອງ ອ້າຍບໍ່ຖືກບົດບັນທຶກຮອດຂັ້ນເມືອງ ສາວລີກໍຄຽງຄູ່ກັນ ອ້າຍກໍໄປກັບຄອບຄົວອ້າຍ. ແລ້ວມາບັດນີ້ນ້ອງນີ້ ນ້ອງຄິດວ່າມາແບບງ່າຍໆຊີ້ນະ ນ້ອງຮູ້ບໍ່ ກ່ອນຊິໄດ້ມາຮອດສ່ຳນີ້ນະ ອ້າຍນະແທບຈະຕາຍເນາະ ສ່ຽງຊີວິດຂອງອ້າຍ. ນ້ອງນະລ້າງຕີນຂຶ້ນຊື່ໆໃດ໋. ບາງຄົນນີ້ວ່າ ອັນພ້ອມແຕ່ສາວລີ ພ້ອມອີ່ຫຍັງຕ່າງ ບໍ່ພ້ອມກໍບໍ່ໄດ້ ເຮົາສ້າງໃຫ້ເຂົາ. ລາວນີ້ກໍຄືຜູ້ທີ່ມາພັດທະນາ ແລ້ວກໍສ້າງໃຫ້ເຂົາຄືກັນ ເຂົາເປັນຄອບຄົວດຽວ ແລ້ວກໍໃຫ້ເຂົາຄືກັນ ແຕ່ຄັນໄປນຳສາວລີບໍ່ໄດ້. ແຕ່ວ່າຫຼັກໆແລ້ວ ບ່າວບຸນນຳກໍຄືວ່າຜູ້ໃດຖືກກໍວ່າຖືກ ວ່າຜິດກໍວ່າຜິດ ບ່າວບຸນນຳບໍ່ເຄີຍທີ່ຈະອຽງຊ້າຍອຽງຂວາ. ນ້ອງຮູ້ບໍ່? ອ້າຍເຄີຍອຽງຊ້າຍອຽງຂວາບໍ່? ອ້າຍບໍ່ເຄີຍອຽງບໍ່? ແມ່ນ ນ້ອງກໍສອນແລ້ວ ນ້ອງຊິໄປບໍ່? ບໍ່ໄປ. ແນ່ ສິ່ງທີ່ລາວບໍ່ໄປ ລາວບອກໃຫ້ອ້າຍມື້ນີ້ວ່າ ໄປແລ້ວນ້ອງພາຂີ່ລົດລົ້ມຕະຫຼອດ ລາວຮັກສາຊີວິດຂອງລາວ ລາວຂີ້ຢ້ານ ແນວນັ້ນນ້ອງເອີຍ. ແລ້ວຄັນວ່າສົມມຸດວ່ານ້ອງໄດ້ ອ້າຍຊວນໄປນະ ໄປເທື່ອນີ້ກໍລົ້ມ ໄປເທື່ອໜ້າກໍລົ້ມ ໄປເທື່ອໜ້າກໍລົ້ມ ແລ້ວບໍ່ຄິດ ແລ້ວບໍ່ຄິດວ່າ ມື້ໜຶ່ງຈະເອົາຊີວິດໄປຖິ້ມນີ້ ນ້ອງກໍຕ້ອງຄິດແມ່ນບໍ່? ສະນັ້ນແຫຼະ ນ້ອງຮັບປະກັນບໍ່ໄດ້ ລະອາດຊິຢຸດໄວ້ເລື່ອງລົດຈັກນະ. ນ້ອງຢ່າສຸວ່າຊັ້ນວ່າຊີ້ ເພາະວ່າແມ່ເຈນເພິ່ນຖາມຫາແລ້ວເດີ. ເພິ່ນເປັນຫ່ວງ ເພາະຜູ້ເພິ່ນຊື້ ເພິ່ນຫ່ວງ ເພິ່ນຖາມຫາເດ້ ເພາະເພິ່ນມອບໃຫ້ອ້າຍ ແຕ່ວ່າອ້າຍກໍມອບໃຫ້ຜູ້ອື່ນກໍໄດ້ ແຕ່ວ່າຂໍໃຫ້ເປັນໄປຕາມແນວທາງ ຄືແນວນີ້ນີ້ ນ້ອງລັກໄປລັກມາຊີ້ ອ້າຍຍອມເລີຍ ອ້າຍເຮັດນຳບໍ່ໄດ້ ອ້າຍດີກັບຄົນເກີນ ຈັກເປັນຈັ່ງຊີ້ນ້ອງ ນິໄສຂອງອ້າຍນະ ຄັນອ້າຍດີກັບຜູ້ໃດເກີນແລ້ວ ມັນເຂົາບໍ່ນັບຖືອ້າຍ ເວົ້າຄວາມຈິງ ເຂົາບໍ່ນັບຖືແທ້ໆ ແບບວ່າ ແບບຄືວ່າເຮົາຮັກແບບທົ່ວໄປຫັ້ນນະ ເຂົາລະຄິດວ່າເຮົາຈັ່ງໃດວະ ບໍ່ເຂົ້າໃຈ ຄືແບບຕົບຫົວແລ້ວລູບຫຼັງຫັ້ນນະ ເພິ່ນເອີ້ນນະ ແບບບໍ່ນັບຖືກັນແລ້ວ ບໍ່ຄືເມື່ອກ່ອນທຳອິດ ມາກໍ ໂອ້ ເຮັດຫຍັງກໍຖາມ ເຮັດຫຍັງກໍໄປໃສມາໃສກໍນັບກໍຖືກັນ ນິໄສອ້າຍລະຈະບໍ່ຄົນບໍ່ປາກນ້ອງເອີຍ ແລ້ວອ້າຍຈະສອນເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ຖ້າອ້າຍສອນແລ້ວມັນເປັນຄືເກົ່າຊ້ຳໆ ລະອ້າຍບໍ່ສອນອີກແຫຼະ ລະອ້າຍກໍບໍ່ເວົ້າອີກແຫຼະ ເວົ້າມັນກໍຜິດກັນ. ຕໍ່ໄປວຽກງານຂອງອ້າຍເດີ ວຽກງານຂອງພວກນ້ອງອ້າຍຊິບອກ ໜຶ່ງ ພວກນ້ອງເຮັດແນວໃດກໍເຮັດ ລຳມັນຕົ້ນ ເພື່ອເອົາໄປປູກໃຫ້ໄດ້ ເພາະມັນຕົ້ນກໍເອົາ ອ້າຍກໍຕ່າງມາໃຫ້ພວກນ້ອງສ່ຳນີ້ແລ້ວ ແນວໃດ ສວນອ້າຍກໍແລ່ນໄດ້ດິນສ່ຳນີ້ ໄຖອ້າຍກໍໄຖແລ້ວ ພວກນ້ອງຊິສຽບແນວໃດ ພວກນ້ອງຊິໄປສຽບມື້ໃດ ພວກນ້ອງພໍພາກັນເຮັດ ອ້າຍຊິບໍ່ເວົ້າຫຍັງ ອ້າຍຊິບອກສ່ຳນີ້ແຫຼະວຽກງານ ອັນທີໜຶ່ງ ອັນທີສອງ ວຽກງານທີ່ອ້າຍຈະນຳພາແລ້ວແມ່ນປູກສາລີເພື່ອລ້ຽງໄກ່ ໂດຍ ແລ້ວກໍປູກຫວາຍເພື່ອເອົາໄວ້ເປັນສິນຄ້າຂອງພວກນ້ອງໃນອະນາຄົດຂ້າງໜ້າ ແນວນັ້ນໃດ ແຕ່ເລື່ອງມັນຕົ້ນອາດຈະບໍ່ຂໍງົມນຳພວກນ້ອງ ຖ້າມື້ໃດອ້າຍ ໂອ້ ອ້າຍຢາກໄປຖ່າຍຄລິບ ຢາກໃຫ້ FC ເຫັນວ່າ ສອງຜົວເມຍເຮັດວຽກໄດ້ດີ ອ້າຍວ່າງວຽກ ອ້າຍກໍຊິແລ່ນໄປຖ່າຍ ແຕ່ອ້າຍຈະບອກສ່ຳນີ້ໃດ ຮອດລະດູປູກແລ້ວ ຝົນຕົກຫຼາຍຫ່າແລ້ວ ອ້າຍຈະບໍ່ໄດ້ບອກຫຍັງອີກແລ້ວເດ້ ເດີລີເດີ ໂດຍນະອ້າຍ ແລ້ວພວກນ້ອງຢູ່ ຄັນມີຫຍັງລະບອກອ້າຍໂລດເດີ ຄັນວ່າສາວລີນີ້ເນາະ ລາວຂີ້ຄ້ານບໍ ລາວເວົ້າແນວນີ້ໃຫ້ນ້ອງ ລາວບອກອ້າຍ ຄັນວ່າບ່າວໄລ ເວົ້າແນວນີ້ ຮ້າຍໃຫ້ນ້ອງແນວນີ້ ຕີນ້ອງແບບນັ້ນແນວນີ້ ນ້ອງກໍບອກອ້າຍ ອ້າຍຢູ່ນີ້ ອ້າຍເປັນກາງເດີ ອ້າຍກໍຈະບໍ່ພ້ອມເອົານ້ອງ ອ້າຍກໍຈະບໍ່ພ້ອມເອົາທາງບ່າວໄລ ອ້າຍຈະພ້ອມຄົນທີ່ຖືກເທົ່ານັ້ນເດີ. ແຕ່ວ່ານິໄສຂອງສາວລີນີ້ ຕ້ອງຄ່ອຍຈອບຄ່ອຍລົມລາວ ບາງເທື່ອລາວຄ້ານກໍຄ່ອຍວ່າ ຄັນວ່າລາວວ່າຄ້ານ ກໍມີແຕ່ມາບອກອ້າຍ ອ້າຍຊິມາລະດົມລາວ ເພາະວ່າດຽວນີ້ເຮົາຈະຊ້າບໍ່ໄດ້ເດີລີເດີ ຮອດຍາມສຽບມັນແລ້ວເດີ ກາຍນີ້ລະບໍ່ໄດ້ລະເດ້ ກາຍນີ້ບໍ່ໄດ້ແລ້ວ ຕ້ອງເລີ່ມຕົ້ນເຮັດນັບແຕ່ມື້ນີ້ເປັນຕົ້ນໄປ. ແນວນັ້ນເດີ ຖ້າອ້າຍຜິດພາດປະການໃດ ອ້າຍຂໍໂທດຂໍອະໄພນຳພວກນ້ອງເດີ ແຕ່ຫຼັກໆແລ້ວອ້າຍກໍເປັນຫ່ວງ ເປັນຫ່ວງພວກທຸກຄົນ ອ້າຍເປັນຫ່ວງທຸກຄົນ ໃຫ້ພວກນ້ອງປ່ຽນແປງ ຄົນເຮົານະມີຂໍ້ຜິດພາດໝົດ ແຕ່ຢ່າສູ່ເອົາຂໍ້ຜິດພາດນັ້ນມາເປັນອາຊີບຂອງເຮົາ ຮູ້ຜິດແລ້ວກໍຮູ້ປ່ຽນແປງນະ ແນວນັ້ນເດີນ້ອງເດີ ແມ່ນຢູ່ນ້ອງ ກໍນັບຖື ເພາະວ່າເປັນນ້ອງເຂີຍ ບາງຄົນວ່າ ເຂົາ ນ້ອງວ່າ ຢ່າວ່າປານນັ້ນ ຄືວ່າອ້າຍບໍ່ນັບຖື ອ້າຍວ່າ ມັນຄວາມນັບຖື ກໍວ່ານ້ອງເຂີຍ ເຮັດແນວໃດ ອັນນີ້ກໍນ້ອງສາວ ຄັນວ່າເຮົາໄປເອົາ ສົມມຸດເຮົາເປັນເອົາສາວລີ ເຮົາກໍຈະເອີ້ນບ່າວບຸນນຳ ກໍເອີ້ນເປັນອ້າຍ ເປັນຄືກັນ ເພາະເປັນອ້າຍຂອງລາວເດ້ ແນວນັ້ນເນາະ ເອົາແນວນັ້ນເດີ ແມ່ນຫຍັງກໍຄ່ອຍໂອ້ຄ່ອຍລົມກັນເດີ ເລື່ອງລົດອ້າຍກໍຊິເອົາໄວ້ນຳອ້າຍເດີ ຢາກໄປຫຍັງລະກໍບອກອ້າຍ ຖ້າມີເຫດຜົນລະອ້າຍຊິໃຫ້ໄປ ຖ້າບໍ່ມີເຫດຜົນລະອ້າຍບໍ່ໃຫ້ໄປເດີ ແນວນັ້ນແຫຼະ ຖືວ່າຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ຖ້າຜິດພາດປະການໃດ ບ່າວບຸນນຳກໍຂໍໂທດຂໍອະໄພ ແຕ່ວ່າຍອມຮັບເລີຍເນາະ ມື້ນີ້ບ່າວບຸນນຳກໍຄຽດ ວຽກຫຼາຍພີ່ນ້ອງ ວຽກນັບແຕ່ຂັ້ນປະເທດພຸ້ນລົງມາພີ່ນ້ອງ ມື້ນີ້ເນາະ ຈົນຮອດວຽກ ແຂກ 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 ບໍ່ແມ່ນແຮກ ແຂກ ແຂກ ຈຸແຂກ ຈຸແຂກເຂົາມາ ເຂົາມາແລ້ວມາເບິ່ງ ເຂົາໄປໂລກກວດເບິ່ງໄປໃສບໍ່ຢູ່ ເຂົາກໍໜີ ເຂົາກໍໜີ ນັ້ນນີ້ແຫຼະ ຄັນຜູ້ອື່ນ ຜູ້ທີ່ເຂົ້າມານີ້ເປັນແຕ່ຄົນໃຈບຸນໝົດ ເຂົາກຽມເງິນທີ່ຈະມາຊ່ວຍເຮົາ ກຽມຂອງກິນທີ່ຈະມາຊ່ວຍເຮົາ ຖ້າເຮົາບໍ່ເປັນຕາຊ່ວຍແລ້ວ ເຂົາກໍບໍ່ໄດ້ຊ່ວຍ ອັນນັ້ນແຫຼະເພິ່ນເອີ້ນວ່າ ເຮັດແນວໃດຊິຈອບເອົາເງິນຈາກຖົງຄົນອື່ນມາໃຫ້ ມາໃຊ້ ມານຳໃຊ້ລ້ຽງກັນຫັ້ນນະ ໂດຍທີ່ວ່າໂດຍຄວາມເຕັມໃຈຂອງເຂົາ ເຮັດແນວໃດເຮົາຈະອ່ອນນ້ອມຖ່ອມຕົວ ບໍ່ແມ່ນຈອບ ກໍວ່າອ່ອນນ້ອມຖ່ອມຕົວ ຄືເຮົາຕ້ອງໃຫ້ຈິດໃຈຂອງເຂົາກັບເງິນທີ່ວ່າເຂົາຫານະ ມັນຄຸ້ມຄ່າທີ່ເຂົາມອບໃຫ້ເຮົານະ ແນວນັ້ນແຫຼະ ຈັ່ງຊັ້ນພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ ມາແລ້ວ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ວ່າຢາກກິນຫຍັງໄປຊື້ ໄປຊື້ແລ້ວ ອັນນັ້ນນະ ໄປຊື້ໝາກໄມ້ ໄປຊື້ຄຣີມທາຜິວ ຕື່ມຈັກໜ້ອຍກໍຊິໄດ້ພາໄປເຮັດແຂ້ວຂາວເຮົາແລ້ວນະ ມີ FC ເພິ່ນສົ່ງກຳລັງໃຈມາແລ້ວເນາະ ແລ້ວວ່າແມ່ນໃຜ ດຽວເຮົາໄດ້ເບິ່ງກັນ ເອົາ ນັ້ນໆເດີ ພາກັນຊອກຢູ່ຊອກກິນແລ້ວກໍນອນ ມີຫຍັງແລ້ວກໍໂທຫາກັນ ກໍຢູ່ມໍ່ໆກັນ ເອີ້ນໃສ່ກັນເອົາ. ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ໂຕນອນ ຂໍນອນກ່ອນ. ອ່ະ ຂໍກິນຊະ.